ຢູ່ໃນຄອກນັ້ນກໍຈະເປັນໄກ່ປ່າເນາະທຸກຄົນເນາະ ລ້ຽງໄວ້ໃຫ້ອອກແມ່ແຜ່ລູກທຸກຄົນ ເພື່ອເອົາໄວ້ຕໍ່ເນາະ. ຈະມີໄກ່ແມ່ຕົວໜຶ່ງເນາະຢູ່ຂ້າງໃນນີ້ ນີ້ ໄກ່ແມ່ນີ້ຈະເປັນໄກ່ບ້ານເນາະ. ກາບທັກທາຍສະບາຍດີ ແລະ ສະຫວັດດີທຸກຄົນເນາະ ກັບບັນຍາກາດເຊົ້າໆ ຕອນນີ້ກະເວລາ 8 ໂມງເນາະທຸກຄົນ. ມື້ນີ້ບ່າວແກ້ວກະຈະມາປີ້ງໄກ່ປ່າເນາະທຸກຄົນ ເພາະວ່າອ້າຍເຂີຍໄດ້ໄກ່ປ່າເນາະ. ດຽວຈະຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນເນາະທຸກຄົນເນາະ ຕິດຕາມຊົມກັນເນາະທຸກຄົນເນາະ. ໄປກັນເລີຍ ໄກ່ປ່າເນາະ ອ້າຍເຂີຍໄດ້ໄກ່ປ່າ. ມື້ນີ້ບ່າວແກ້ວຈະຫຼົກຂົນ ແລະ ປີ້ງເນາະທຸກຄົນ ຕິດຕາມຊົມກັນເນາະທຸກຄົນເນາະ. ເອົ້າ ທ່ານຜູ້ຊົມ ຕອນນີ້ກະຫຼົກຂົນເປັນທີ່ລຽບຮ້ອຍແລ້ວເນາະ. ບັດນີ້ກະຈະມາຫຼົ່ນໄຟເນາະ. ຈະມາຂົ້ວໄກ່ນະຄັບທ່ານຜູ້ຊົມ. ປາໂຕໃຫຍ່ໆເດີທຸກຄົນ ເອົາໄສ້ມັນອອກກ່ອນ. ດຽວຈະມາຂົ້ວໄກ່ນະທຸກຄົນ. ໂອ້ໂຫ ດຽວເຮົາມາຈີກໆເນາະ. ໂອ້ ທຸກຄົນ ລ້າງແລ້ວເນາະ. ເປັນຕອນເປັນຕອນເລີຍທຸກຄົນ. ນີ້ຈະເປັນຂາ. ທ່ານຜູ້ຊົມ ຕອນນີ້ກະພັກເປັນຕອນເປັນທີ່ຮຽບຮ້ອຍແລ້ວ. ນີ້ຈະເປັນຊີ້ນໄກ່ປ່າເນາະ ໜຶ່ງໂຕກະຊິປະມານນີ້ເນາະ ເພາະວ່າໄກ່ປ່າໂຕມັນບໍ່ໃຫຍ່ສ່ຳໄກ່ບ້ານເນາະ. ສ່ຳນີ້ກະກິນໄດ້ຫຼາຍຄາບເຕີບເນາະທຸກຄົນເນາະ. ຕິດຕາມຊົມເບິ່ງຕອນປີ້ງເນາະ. ນີ້ເດີທ່ານຜູ້ຊົມ ກຳລັງປີ້ງເນາະ. ປີ້ງສ່ຳນີ້ກະພໍກິນແລ້ວເນາະທຸກຄົນ ກິນສອງສາມຄົນເນາະ. ໃກ້ສຸກແລ້ວ ໃກ້ສຸກແລ້ວ. ຕອນນີ້ກະສຸກເປັນທີ່ຮຽບຮ້ອຍແລ້ວນະທຸກຄົນ. ກະປຸກບໍ່ໄດ້ລ້າງເລີຍທຸກຄົນ. ແກງໜໍ່ໄມ້ ໄມ່ເຄີຍກິນແຕ່ເຊົ້າໆເລີຍ. ເອົາ ມາເດີກິນເຂົ້າທຸກຄົນ. ມີປີ້ງໄກ່ ແກງໜໍ່ໄມ້ ແລ້ວກະລວກຜັກເນາະ. ແກງໄກ່ ນັ້ນລະ. ນີ້ເປັນລວກຜັກທຸກຄົນ. ລວກຜັກ ລວກຜັກ. ເອົ້າ ທ່ານຜູ້ຊົມ ຕອນນີ້ກະກິນເຂົ້າກິນນ້ຳອີ່ມເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງວ່າຄລິບນີ້ກະຊິບໍ່ມີຫຍັງຫຼາຍເນາະ ຊິປະມານນີ້ເນາະທຸກຄົນ. ໄວ້ພົບພໍ້ກັນໃນຄລິບໜ້າເນາະທຸກຄົນ. ບາຍບາຍ.